ກາລະຄັ້ງໜຶ່ງດົນນານມາແລ້ວ, ມີພໍ່ຄ້າຮັ່ງມີຜູ້ໜຶ່ງອາໄສຢູ່ກັບລູກສາວສາມຄົນ. ລູກສາວຄົນທີໜຶ່ງ ແລະ ຄົນທີສອງ ເປັນຄົນຈອງຫອງ, ມັກຄວາມຟຸມເຟືອຍ. ແຕ່ລູກສາວຄົນສຸດທ້ອງ ຊື່ວ່າບິວຕີ້ ເປັນຄົນຈິດໃຈດີ, ອ່ອນໂຍນ ແລະ ບໍ່ເຄີຍຮຽກຮ້ອງສິ່ງໃດຈາກພໍ່. ແຕ່ວັນໜຶ່ງໂຊກຮ້າຍກໍມາເຖິງ, ເຮືອສິນຄ້າຂອງພໍ່ຄ້າຖືກພາຍຸພັດຫາຍໄປໃນທະເລ. ພໍ່ຄ້າຈຶ່ງສູນເສຍຊັບສິນທັງໝົດ ແລະ ຄອບຄົວຕ້ອງຍ້າຍໄປຢູ່ເຮືອນຫຼັງນ້ອຍໆໃນຊົນນະບົດ. ສິນຄ້າທັງໝົດຫາຍໄປໝົດແລ້ວ. ເງິນທີ່ເອົາໄປລົງທຶນຊື້ສິນຄ້າກໍໝົດໄປແລ້ວເຊັ່ນກັນ. ພວກເຮົາຕ້ອງເລີ່ມຕົ້ນຊີວິດໃໝ່ແລ້ວລູກເອີຍ. ບໍ່ເປັນຫຍັງດອກພໍ່, ໃນມື້ໜຶ່ງທຸກຢ່າງຈະດີຂຶ້ນ. ບິວຕີ້ບໍ່ເຄີຍຈົ່ມ, ລາວຊ່ວຍວຽກເຮືອນດ້ວຍຄວາມເຕັມໃຈ, ຕ່າງຈາກເອື້ອຍສອງຄົນທີ່ຍັງຈົ່ມບໍ່ເຊົາ. ເຮືອນຫຼັງນ້ອຍສ່ຳນີ້ບໍ່ຄູ່ຄວນກັບພວກເຮົາເລີຍ. ວຽກເຮືອນໜ້າເບື່ອແທ້ໆ, ເປັນຫຍັງຕ້ອງເຮັດຫຍັງຕັ້ງຫຼາຍຢ່າງ? ບໍ່ເປັນຫຍັງດອກເອື້ອຍໆ, ນ້ອງຈະຊ່ວຍທຸກຢ່າງເອງ. ຫຼາຍປີຕໍ່ມາ, ພໍ່ຄ້າໄດ້ຮັບຂ່າວວ່າອາດຈະມີເຮືອຂອງລາວລອດຈາກພາຍຸ. ລາວຈຶ່ງຄິດຈະເດີນທາງໄປຫາທ່າເຮືອ ເພື່ອເບິ່ງວ່າມີສິນຄ້າໃດເຫຼືອຢູ່ແດ່. ພໍ່ຈະເດີນທາງໄປທີ່ທ່າເຮືອ ເພື່ອໄປເບິ່ງວ່າສິນຄ້າຂອງເຮົາມີຫຍັງເຫຼືອຢູ່ບໍ່ ຈະໄດ້ເອົາໄປຂາຍຕໍ່. ຕອນທີ່ພໍ່ກັບມາ, ລູກທັງສາມຂອງພໍ່ຢາກໄດ້ຫຍັງເປັນຂອງຝາກຫຼືບໍ່? ລູກຢາກໄດ້ຊຸດຜ້າໄໝງາມໆ. ລູກຂໍເຄື່ອງປະດັບໄຂ່ມຸກຈັກເສັ້ນ. ລູກຢາກໄດ້ພຽງດອກກຸຫຼາບງາມໆຈັກດອກເທົ່ານັ້ນ, ເພາະວ່າຢູ່ເຮືອນໃໝ່ບໍ່ມີດອກກຸຫຼາບເລີຍ. ແຕ່ເມື່ອໄປຮອດທ່າເຮືອ, ພໍ່ຄ້າກັບພົບວ່າລາວບໍ່ມີສິນຄ້າ ແລະ ຊັບສິນໃດໆເຫຼືອຢູ່ແທ້ໆ. ພໍ່ຄ້າໂສກເສົ້າ ແລະ ເສຍໃຈຫຼາຍ. ລະຫວ່າງທາງກັບບ້ານ, ລາວຫຼົງເຂົ້າໄປໃນປາສາດລຶກລັບທີ່ຢູ່ກາງປ່າ. ໃນປາສາດນັ້ນມີອາຫານແຊບໆ ແລະ ບ່ອນພັກງາມໆໃຫ້, ແຕ່ວ່າບໍ່ເຫັນເຈົ້າຂອງເລີຍ. ກ່ອນກັບ, ລາວເຫັນສວນດອກກຸຫຼາບ, ຈຶ່ງເດັດດອກກຸຫຼາບໜຶ່ງດອກເພື່ອຈະເອົາໄປໃຫ້ບິວຕີ້. ດອກກຸຫຼາບດອກນີ້ຄົງຈະງາມພໍໃຫ້ບິວຕີ້ຊື່ນໃຈ. ເຈົ້າກ້າລັກດອກກຸຫຼາບຂອງຂ້ອຍ, ເຈົ້າຕ້ອງຖືກລົງໂທດ. ຂ້ອຍຂໍໂທດ, ຂ້ອຍພຽງແຕ່ຢາກນຳກັບໄປໃຫ້ລູກສາວເທົ່ານັ້ນ. ຖ້າເປັນແບບນັ້ນ ກໍໃຫ້ລູກສາວຂອງເຈົ້າມາຮັບໂທດແທນ. ເມື່ອພໍ່ຄ້າກັບບ້ານ ແລະ ເລົ່າເລື່ອງທັງໝົດໃຫ້ລູກສາວຟັງ, ມີພຽງບິວຕີ້ທີ່ຕັດສິນໃຈເສຍສະຫຼະຕົນເອງ, ເດີນທາງໄປທີ່ປາສາດນັ້ນເພື່ອຮັບໂທດແທນພໍ່. ພໍ່, ລູກຈະໄປແທນພໍ່ເອງ. ບິວຕີ້, ລູກຊ່າງແສນດີເຫຼືອເກີນ. ນາງຢືນເບິ່ງປາສາດນັ້ນຢູ່ຊົ່ວຂະນະໜຶ່ງ, ໃນທີ່ສຸດກໍຕັດສິນໃຈຍ່າງເຂົ້າໄປ. ເຖິງແມ່ນວ່າອະສູນຈະມີຮູບຮ່າງທີ່ເປັນຕາຢ້ານ, ແຕ່ລາວກັບຕ້ອນຮັບບິວຕີ້ດ້ວຍຄວາມສຸພາບ, ໃຫ້ຫ້ອງພັກທີ່ງົດງາມ ແລະ ໃຫ້ອາຫານທີ່ແຊບທີ່ສຸດ. ອະສູນຫຼົງຮັກບິວຕີ້ຕັ້ງແຕ່ຄັ້ງທຳອິດທີ່ເຫັນ. ລາວຈຶ່ງຫວັງວ່າບິວຕີ້ຈະເຫັນຄຸນຄ່າພາຍໃນຈິດໃຈຂອງລາວ, ບໍ່ແມ່ນພຽງແຕ່ຮູບຮ່າງພາຍນອກ. ໃນທຸກໆມື້, ອະສູນມັກຈະຖາມບິວຕີ້ວ່າ, ບິວຕີ້, ເຈົ້າຈະແຕ່ງງານກັບຂ້ອຍໄດ້ບໍ່? ຂ້ອຍຂໍໂທດເຈົ້າແທ້ໆ, ແຕ່ຂ້ອຍບໍ່ໄດ້ຮັກເຈົ້າ. ເວລາຜ່ານໄປ, ບິວຕີ້ເລີ່ມເຫັນຄວາມໃຈດີ, ຄວາມຊື່ສັດ ແລະ ຄວາມຈິງໃຈຂອງອະສູນ. ນາງຮູ້ສຶກຜູກພັນກັບລາວຫຼາຍຂຶ້ນເລື້ອຍໆ ແລະ ເລີ່ມຄິດຮອດລາວເວລາທີ່ບໍ່ໄດ້ເຫັນກັນ. ອະສູນບໍ່ໄດ້ໜ້າຢ້ານເລີຍ, ລາວໃຈດີ ແລະ ຈິງໃຈຫຼາຍ. ບິວຕີ້ຈາກຄອບຄົວມາເປັນເວລາດົນນານແລ້ວ. ມື້ໜຶ່ງນາງຈຶ່ງຂໍກັບບ້ານໄປຢ້ຽມພໍ່. ອະສູນຍອມໃຫ້ໄປ, ໂດຍມີເງື່ອນໄຂວ່າບິວຕີ້ຕ້ອງກັບມາພາຍໃນ 7 ວັນ. ຂ້ອຍຈະລໍຖ້າເຈົ້າ ແລະ ເຈົ້າຕ້ອງກັບມາພາຍໃນ 7 ວັນ. ຖ້າບໍ່ເຖິງນັ້ນ, ຂ້ອຍຈະເປັນຫ່ວງເຈົ້າ. ຂ້ອຍສັນຍາ, ຂ້ອຍຈະກັບມາພາຍໃນເວລາທີ່ກຳນົດແນ່ນອນ. ເມື່ອບິວຕີ້ກັບມາເຖິງເຮືອນ, ນາງກັບພໍ່ກໍກອດກັນດ້ວຍຄວາມຄິດຮອດ, ເພາະບໍ່ໄດ້ພົບກັນມາເປັນເວລາດົນນານແລ້ວ. ທັງສອງຕ່າງກໍລົມກັນຖາມຂ່າວຄາວເຖິງເລື່ອງລາວທີ່ໄດ້ປະເຊີນໃນຊ່ວງທີ່ຜ່ານມາຂອງກັນແລະກັນ. ບິວຕີ້ໃຊ້ເວລາຢູ່ກັບຄອບຄົວຢ່າງມີຄວາມສຸກ, ຈົນເຜີຢູ່ເກີນກຳນົດເວລາທີ່ກຳນົດ. ເມື່ອນາງກັບຄືນໄປທີ່ປາສາດ, ນາງພົບວ່າອະສູນໃກ້ຈະສິ້ນໃຈແລ້ວ. ອະສູນຄິດວ່າບິວຕີ້ຈະບໍ່ກັບມາ, ຈຶ່ງໂສກເສົ້າເສຍໃຈຈົນເປັນແບບນີ້. ບິວຕີ້ຮ້ອງໄຫ້ພ້ອມກັບເວົ້າວ່າ, ຢ່າຕາຍ, ຂ້ອຍກັບມາແລ້ວ. ຂ້ອຍຮັກເຈົ້າ, ຮັກເຈົ້າຈາກໃຈຈິງ. ທັນໃດນັ້ນກໍມີແສງສະຫວ່າງວາບຂຶ້ນມາ. ອະສູນກາຍເປັນເຈົ້າຊາຍຮູບງາມ. ຄຳສາບໄດ້ສະຫຼາຍໄປແລ້ວ ແລະ ບິວຕີ້ຄືຄົນທີ່ປົດປ່ອຍລາວດ້ວຍຄວາມຮັກທີ່ແທ້ຈິງ. ຂອບໃຈເຈົ້າທີ່ປົດປ່ອຍຂ້ອຍດ້ວຍຄວາມຮັກແທ້ຂອງເຈົ້າ. ຂ້ອຍຮັກເຈົ້າ, ບິວຕີ້. ຂ້ອຍກໍຮັກເຈົ້າເຊັ່ນກັນ. ສຸດທ້າຍ, ບິວຕີ້ ແລະ ເຈົ້າຊາຍກໍໄດ້ແຕ່ງງານກັນ ແລະ ຄອງຮັກຢ່າງມີຄວາມສຸກຕະຫຼອດໄປ. ຄວາມດີ, ຄວາມຊື່ສັດ ແລະ ຄວາມກະຕັນຍູ ຈະນຳພາສິ່ງດີໆມາສູ່ຊີວິດເຮົາໃນມື້ໃດມື້ໜຶ່ງແນ່ນອນ. ຮັກແທ້ຄືການເຫັນຄຸນຄ່າທີ່ຢູ່ໃນຈິດໃຈຂອງກັນແລະກັນ, ບໍ່ແມ່ນສິ່ງທີ່ເຫັນຢູ່ພຽງພາຍນອກເທົ່ານັ້ນ.